ຝັ່ງນີ້ແດ່ ຝັ່ງນັ້ນແດ່ເນາະ. ເພາະວ່າເມື່ອກ່ອນນະ ຕູ້ຄຳມາທຳງານ ແລ້ວກະເຄີຍມີໝູ່ມີພວກເຈີກັນເນາະ ໝູ່ທາງຂະເໝນບຸລີລຳເນາະ ຄົນບຸລີລຳ ຫຼືວ່າທາງລາວເທິງ ກໍມາຢູ່ເຮັດວຽກເຮັດງານນຳກັນ ແລະ ມື້ນັ້ນພາກັນໄປຕົກປາພີ່ນ້ອງເອີຍເນາະ ໄປຕົກປາ ຫຼືວ່າໄປນັ່ງຫຼິ້ນຢູ່ແມ່ນ້ຳເຈົ້າພະຍາ. ແຕ່ວ່າໝໍອັນລາວເທິງນີ້ເນາະ ໝໍລາວເທິງສອງຄົນໝູ່ເພິ່ນ ແລ້ວກະໝໍຂະເໝນອີກຜູ້ໜຶ່ງເນາະ ແລ້ວກະພີ່ນ້ອງໄທຜູ້ໜຶ່ງ ຄົນບຸລີລຳ ພີ່ນ້ອງເອີຍເນາະ ເພິ່ນຄຸຍກັນບາດນີ້ ຕູ້ຄຳບໍ່ຮູ້ ມີຕູ້ຄຳຜູ້ດຽວເນາະ ທີ່ວ່າບໍ່ຮູ້. ພວກເພິ່ນນະສາມຄົນນະຮູ້ ສີ່ຄົນນະຮູ້ ພີ່ນ້ອງວ່າພາສາທີ່ເພິ່ນຄຸຍກັນນະ ເພິ່ນເຂົ້າໃຈເນາະ ບາງຄົນກໍຮູ້ເລື່ອງເປັນບາງຄຳ ເພິ່ນວ່າ. ນີ້ແຫຼະພີ່ນ້ອງ ຕູ້ຄຳກໍຄິດວ່າມັນເປັນພາສາດຽວກັນແທ້ບໍ່ເນາະ ແລະ ເຂົ້າໃຈກັນອີ່ຫຼີບໍ່ພີ່ນ້ອງເອີຍ. ຈະເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ສຳລັບເລື່ອງນີ້ພີ່ນ້ອງເອີຍ ກະສົງສານກໍສົງສານເນາະ ໃຫ້ກຳລັງໃຈເພິ່ນນັ້ນແຫຼະພີ່ນ້ອງ. ໃສ່ເຊືອກຟາງມັດເອົາ ເສື້ອກໍມັດຫຸ້ມໄວ້ຊີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດກໍໄປເບິ່ງໄປຊົມເນາະ. ຈັກເດືອນຈັກປີແຫຼະ? ນີ້ ໂດຍ 36 ປີແລ້ວ. ອັນນີ້ໄດ້ ໂດຍ 36 ປີແລ້ວ. ໂດຍ ລູກເຈົ້ານີ້? ລູກເຮົາ 36 ປີ ຜູ້ໜຶ່ງນີ້ລູກເຮົາ. ບໍ່ ອາຍຸຈັກປີ? ອາຍຸນີ້ 36. 36 ປີ. ໂດຍ ເຈົ້າຈັກປີ? ເຈົ້ານີ້ ຖາມລາວກໍບໍ່ຄ່ອຍຮູ້ເລື່ອງປານໃດ. ຈັກຄົນເຮົາຢູ່ເຮືອນນີ້ພໍ່? ນັ້ນລະ ຕົງລົງເນຍ ທັງເບິດເລີຍ ທັງເບິດເລີຍ. ເນຍ ຕົງລົງເນຍນະ ໂດຍເດີ. ເນຍລວມຕຸປຸນະ. ເຈັດຄົນ ເຈັດຄົນ. ໂດຍ ອັນນີ້ເຮືອນລາວນີ້ບໍ່? ນີ້ລາວ ອັນນີ້ ໂອເຄພີ່ນ້ອງ ຂ້ອຍຍ່າງແຮງລົ້ມແລ້ວນີ້ນະ. ໂດຍ ໂອ້ຍ ເບິ່ງກ່ອນ ອັນນັ້ນໝ່ອງນອນເຈົ້າບໍ່ ອັນນັ້ນນະ? ໂດຍ ນີ້ເຮືອນເຮົາອ້າຍເອີຍ ນີ້ອ້າຍ ໝ່ອງນີ້ອະລ່ອຍຕົງສະເປັກ ເຮືອນ ເອົາ ກໍຕ້ອງຄ່ອຍໆຍ່າງພີ່ນ້ອງ ມັນດອກມາແລ້ວ ມາແລ້ວ. ເສື້ອ ເສື້ອຜ້າເພິ່ນແມ່ພີ່ນ້ອງ. ໂອ້ ແລ້ວຊິເວົ້າເອົາຊື່ບາດ ຍ່ຽວບໍ່ນະ? ໂດຍ ຍ່ຽວ ຍ່ຽວ ຕ້ອງດຶງນີ້ອອກເລີຍບາດນີ້. ໂອ້ຍ ດຽວໄມ້ໃຫ້ຊິຫຼົ່ນ ໄມ້ໃຫ້ ໄມ້ໃຫ້ກິນດີໆ ວ່າເອົາໄມ້ ເອົາໄມ້ ເອົາໄມ້ ໄມ້ ຂອບໃຈ ຂອບໃຈ ຂອບໃຈ. ໄປເຮັດຫຍັງ? ເສື້ອບໍ່ມີ ຊີ້ນບໍ່ມີ ອ້າຍ ເຮືອນເຮົາລົມ. ໃຊ້ເຈົ້ານອນ ເບິ່ງ ເຂົ້າໄປໃນເບິ່ງດູ ເຂົ້າໄປໃນເບິ່ງດູ ເຈົ້ານອນຢູ່ໃສນີ້? ເບິ່ງ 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 ປາໂທ້ ໄປເບິດເລີຍ. ອ້າຍ ທຸກຍາກອັນນີ້ອ້າຍ ທຸກຍາກອັນນີ້ ທຸກອີ່ຫຼີໂລອັນນີ້ ພັງເວົ້ານີ້ ນີ້. ໂດຍ ພີ່ນ້ອງເອີຍ ເຈົ້ານອນກັບຜົວເຈົ້າຢູ່ນີ້ບໍ່? ໂດຍ ອ້າຍ ຕິດຕໍ່ ຊີ້ນອັນນີ້ລະບໍ່ມີ ນີ້ຊີ້ນອັນນີ້ບໍ່ມີເລີຍ ຊີ້ນນະບໍ່ມີເລີຍ ຊີ້ນກໍໄດ້ ຊີ້ນນຸ່ງກໍບໍ່ມີ ເພິ່ນວ່າເນາະພີ່ນ້ອງ. ຍາກອັນນີ້ອ້າຍເອີຍ ເອົາຜົວລະທຸກຍາກ ເຮືອນແມ່ທຸກຍາກ. ເບິ່ງ ຂ້ອຍຊິໜີບອັນນີ້ໃສ່ເສື້ອເຈົ້າ ອັດສຽງ ອັດສຽງ ສຽງໃຫ້ມັນດັງ ໂດຍ ສຽງມັນບໍ່ດັງ ເອົາໃສ່ນີ້ ເບິ່ງກ່ອນ ໂອເຄ ໄດ້ແລ້ວ. ໂອເຄ ເຈົ້ານອນໃນເວລາຝົນຕົກອັນນີ້ ສາວອັນນີ້ ຝົນຕົກອັນນີ້ໝົດແລ້ວ ປຽກເບິດເລີຍອັນນີ້. ໂດຍ ປາຕິໂຕ ຝົນຕົກອັນນີ້ໝົດແລ້ວ ເຮົານອນຢູ່ນີ້. ຜ້າຫົ່ມເຈົ້າບໍ່ນະ ເມຍນະ? ໂດຍ ຜ້າຫົ່ມນີ້ ຜ້າຫົ່ມນີ້ຜູ້ໜຶ່ງ ຜືນດຽວ. ໂດຍ ປາຕິໂຕ ນີ້ເຮືອນເຮົາ ແມ່ອ້າຍເອີຍ. ໄປເຂົ້າຮົ່ມ ໄປເດັກນ້ອຍ ຢ້ານເດັກນ້ອຍຮ້ອນແດດ ໄປເຂົ້າໄປນັ່ງໃນພຸ້ນ. ໂດຍ ໄປເຂົ້າໄປໃນພຸ້ນ. ຕາຍ ລາວບໍ່ຄ່ອຍຮູ້ພາສາມັນ ຕາຍຄັກ. ລາວກໍເວົ້າໄດ້ຢູ່ເນາະ ພາສາ ຄືເປັນຊົນເຜົ່າເທິງ ເນາະ. ໄປນັ່ງຢູ່ພຸ້ນກໍໄດ້ ມາ ໄປນັ່ງຢູ່ພຸ້ນ ກໍເວົ້າ ໄປນັ່ງຢູ່ໃນ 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 ເວົ້າບໍ່ຢາກເຂົ້າໃຈກັນໜ້ອຍໜຶ່ງເນາະ. ສາຍບໍ່ເຂົ້າໃຈພາສາບາດນີ້. ນັ່ງ ເຂົ້າໃຈ ເຂົ້າໃຈພາສາບໍ່ຮູ້ ບໍ່ຄ່ອຍຮູ້ພາສາລາວບໍ່? ໂດຍ. ຄົນລະຊົນເຜົ່າ. ບໍ່ຄ່ຳກໍຢ້ານບາດນີ້ເນາະ. ໃຜສະນອນຢູ່ຫັ້ນ ໃຜນອນຢູ່ຫັ້ນຊັ້ນນະ? ນອນນີ້ນ້ອງເຮົານອນຢູ່ນີ້. ອັນນ້ອງຜູ້ເປັນແມ່ຮ້າງຫັ້ນບໍ່? ໂດຍ. ພີ່ນ້ອງ ໃຊ້ລູກເພິ່ນ ກິນເຂົ້ານີ້ ເຂົ້າວ່າມີຜູ້ໜຶ່ງນີ້ກິນໝົດເລີຍ ຫຼາຍນີ້ຄົນ. ຈັກຄົນ? ຄົນບໍ່ 10 ຄົນເຮືອນເຈົ້ານີ້? ໂດຍ 10 ຄົນແລ້ວ. ເຂົ້າຜູ້ໜຶ່ງກິນໝົດ. ມີເຂົ້າບໍ່ມີອ້າຍ ມີເຂົ້າ ເຂົ້າອຶດ. ເຮືອນເຮົານີ້ມັນລົ້ມໜີເລີຍ ລົ້ມເລີຍ ໄປເລີຍ ໄປເລີຍ ນອນກໍບໍ່ມີ. ຝົນຕົກປຽກ. ໂດຍ ຝົນຕົກ ນອນບໍ່ໄດ້. ຝົນຕົກນີ້ປຽກເບິດເລີຍນີ້ ຝົນຕົກນີ້ ຟັງເວົ້ານີ້. ໂດຍ. ຕິດຕາມ ຊື່ຫຍັງເຈົ້ານະ? ຊື່ນີ້ ນາງເທີ. ນາງເທີ ຂ້ອຍຖາມແລ້ວ. ໂດຍ ນາງເທີ ອາຍຸ 26 ປີ. ໂດຍ. ພີ່ວ່າຖືກແລ້ວນີ້ກໍໄດ້. ຜູ້ຊາຍຫຼືຜູ້ຍິງອັນນີ້? ນີ້ຜູ້ຊາຍ. ຈັກເດືອນຈັກປີແຫຼະ? ນີ້ ໂດຍ 36 ປີແລ້ວ. ອັນນີ້ໄດ້ ໂດຍ 36 ປີແຫຼະ. ໂດຍ. ລູກເຈົ້ານີ້? ລູກເຮົາ 36 ປີ ຜູ້ໜຶ່ງນີ້ລູກເຮົາ. ບໍ່ ອາຍຸຈັກປີ? ອາຍຸນີ້ 36. 36 ປີ. ໂດຍ. ເຈົ້າຈັກປີ? ເຈົ້ານີ້ ເຈົ້າຈັກປີ? 26 ປີ. ເຈົ້ານີ້ ເຈົ້າ 27. ເອົາ 27 ແລ້ວບັດນີ້. ໂດຍ. ອາຍຸເຈົ້າເທົ່າໃດ? ອາຍຸ 26. 26. ໂດຍ. ລູກອາຍຸເທົ່າໃດ? ລູກນີ້ ລູກນີ້ 3 ປີ. ຄືວ່າ 36? ບໍ່ຮູ້. 36 ຜົວເຈົ້າບໍ່ 36 ນະ? ໂດຍ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບຫຍັງ? ຈະໂຣຍກັບຫຍັງ? ຈະໂຣຍກັບຫຍັງ? ຈາກັບຫຍັງ? ກິນ ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ບໍ່ມີເຂົ້າ ມີອາຫານ ເຂົ້າກໍອຶດຕະຫຼອດເລີຍ ອຶດເຂົ້າຕະຫຼອດ ບໍ່ມີເຂົ້າ. ເຂົ້າ ໂດຍ ມີອັນດຽວ. ຈ້ຳແຈ່ວບໍ່ເຊົ້ານີ້? ຈ້ຳແຈ່ວ ຈ້ຳແຈ່ວກິນເຊົ້ານີ້. ກິນ. ຈະໂຣຍແຈ່ວ ກິນ. ຈາແຈ່ວ ແຈ່ວພິກ ບັກເຜັດ. ໂດຍ. ຜົວໄປເຮັດວຽກຫາເງິນ. ໂດຍ. ເຈົ້າຢູ່ເຮືອນ. ໂດຍ. ໄປເຮັດວຽກກິນເຂົ້າ ເຂົ້າບໍ່ມີ. ໄປເຮັດວຽກມາຊື້ເຂົ້າມາກິນ. ໂດຍ. ມັນຊິຫັກເບິດແລ້ວບໍ່? ມັນເອນເບິດແລ້ວພີ່ນ້ອງ ແຕ່ລຸ່ມນັ້ນແຫຼະ ເຮືອນລາວມັນເອນຫັກເບິດແລ້ວ ມັນຊິຫັກແລ້ວບໍ່? ນີ້ ເຂົ້າໝົດແລ້ວ ໝົດແລ້ວ ບໍ່ມີກິນໂລດ. ເບິ່ງເຂົ້າ ເບິ່ງໃຫ້ເບິ່ງນີ້ເດີ. ໂດຍ. ຂໍເຂົ້າເຮືອນນີ້ເດີ. ໂດຍ. ເຂົ້າເບິດເທົ່ານັ້ນບໍ່? ນີ້ເຂົ້າໝົດແລ້ວ ໝົດອັນນີ້ໝົດເລີຍ. ບໍ່ມີ ໝົດແລ້ວ ໝົດອັນນີ້ໝົດເລີຍ. ບໍ່ມີອາຫານກິນ ອຶດເລີຍ. ອຶດເລີຍ. ໂດຍ. ອັນນີ້ເຮືອນ ອັນໝ່ອງນອນນ້ອງສາວ. ນີ້ນ້ອງເຮົານອນນີ້. ນ້ອງຜູ້ເປັນແມ່ຮ້າງຕົວນີ້. ໂດຍ. ປາຕິດໂຕ ເອົາຕະຄຸ ຕະຄຸ ເອົາຕະຄຸ ຕະຄຸ ໃຄແດ່ ບ່າວລີກໍໄດ້ລຳຄຳນີ້ແຫຼະ. ນ້ອງເຮົາຜົວປະ. ເປັນຫຍັງຜົວຈັ່ງປະ? ຜົວຢູ່ບ້ານແຂງໄຂ. ຜົວເພິ່ນຕິດຜູ້ສາວໃໝ່. ໂດຍ. ເອົາເມຍໃໝ່. ກໍເລີຍປະກັບນ້ອງເຈົ້າບາດນີ້. ໂດຍ. ປະກັນແລ້ວ ປະເຫິງແລ້ວບໍ່? ໂດຍ. ຍ້ອນທຸກຍາກແນ່ປະເມຍຫະ ເມຍຫະ. ທຸກຍາກປຽກ ທຸກຍາກປະນ້ອງເຮົາ ທຸກຍາກອ້າຍເອີຍ ອັນມີ ໄປເບົາຫຼີເອີຍ ມາ ມາພີ້ພໍ່ ມາພີ້ ມາ ມານີ້ໃຫ້ນີ້ ໂອ້ຍ ລາວບໍ່ເຂົ້າໃຈພາສາ. ສະບາຍດີ ສະບາຍດີພໍ່ ສະບາຍດີ. ຮູ້ຈັກລາວລະຫວາ? ນີ້ ຮູ້ຈັກບໍ່? ຮູ້ ໂອ້ຍ ຖາມລາວກໍບໍ່ຄ່ອຍຮູ້ເລື່ອງປານໃດ. ຈັກຄົນລາວຢູ່ເຮືອນນີ້ພໍ່? ທັງເບິດເລີຍ ທັງເບິດເລີຍ. ເນຍ ຕົງດົງເນຍ ແລະ ໂດຍເດ້ ເນຍ ລວມ ບຸນນະ ເຈັດຄົນ ເຈັດຄົນ ໂດຍ. ອັນນີ້ເຮືອນລາວນີ້ຫຼໍບໍ່? ນີ້ ນີ້ແອມຄື ຣອບຄືບານກ່ອນ ຍາຍຊາຍຄືຈູບານ ຈະກັນ ຈະກັນຄືກະນ້ອງເຮັດຈະໄປ ຕະປັດໃຫ້ນີ້ ຕະປັດເລີຍ. ຫຍັງກໍ ເອົາ ເອົາຫົກອີກ ຫົກຄົນ ຫົກຄົນນີ້ ເອົາເຈັດ ແລ້ວຫົກອີກ. ສະຫຼຸບຈັກຄົນເຮືອນ ຄົນເຮືອນເຈົ້ານະ ຫົກຫຼືເຈັດ? ໂດຍ. ນີ້ນະ ຕະປັດ ມັນຕະປູ ຫຼັງຕາຍ ສະຫຼົບ ເນຍເກ ຕະປັດ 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 ອັນຕອງ ຕະປັດ ເຕະ ເນຍ ລານານາ ຕັງ ເບະ ບະ ກວຍ ຊັບ ຕະປັດ ຫົກ ຫົກ ຫົກຄົນ ຫົກຄົນ. ໂອ້ ມີລະ ມີລາວ ແລະ ຜົວລາວ ໂດຍ ແລ້ວກະເບິ່ງຫາມນີ້ເປັນສາມຄົນ ແລ້ວກະມີນ້ອງເຈົ້າ ແລ້ວກະມີລູກນ້ອງເຈົ້າອີກສອງຄົນ ໂດຍ ເປັນສາມ ຫົກ ລວມກັນຫົກທັງລາວ. ແມ່ອີກ ຍາຍຊາຍນະ ມີແມ່ອີກບໍ່? ເປະ ເປະ ເປະເບິ່ນ ເປະ ເປະອັນລຶງແນ່ຕອນ ໄດ້ ເປະ ເປະແມ່ນັບເນຍ ແມ່ເຮົາ ແມ່ຜົວເຮົາ ເຂົານະ ແມ່ ພໍ່ຜົວເຈົ້າເດ້? ພໍ່ບໍ່ມີ ພໍ່ຜົວຕາຍແລ້ວ ພໍ່ຕາຍແລ້ວ ໂດຍ 3 ປີແລ້ວຕາຍ. ເຮືອນແມ່ເຮົາທຸກຍາກ ເຮືອນພໍ່ກໍທຸກຍາກ ອ້າຍເອີຍ. ເຂົ້າກໍອຶດຕະຫຼອດ. ໂພດໂພແລ້ວ ຢູ່ກັນແນວໃດນີ້ເນາະ. ເຮືອນແມ່ເຮົາບໍ່ມີ ເຮືອນນີ້ຜົວກໍບໍ່ມີ. ແມ່ນະຕາຍ 3 ປີແລ້ວ ຜົວແມ່ນະ. ໂອ້ ແມ່ຜົວ. ໂອເຄພີ່ນ້ອງ ຕໍ່ ເປັນຈັ່ງໃດພີ່ນ້ອງເນາະ? ໂອ້ ນີ້ ພໍ່ແມ່ເຈົ້າເດ້ຊະ? ພໍ່ແມ່ເຈົ້ານະ ພໍ່ແມ່ກໍທຸກ ເພິ່ນຍັງຢູ່ບໍ່? ຍັງຢູ່ບໍ່? ແຕ່ຊ່ຳນີ້ຍັງ. ຢູ່ບ້ານໃດ? ບ້ານລະອູ. ໄກບໍ່ຈາກນີ້? ໄກ ຄົນພູນ. ຂ້ອຍຢູ່ບ້ານທາງ ທາງຢູ່ບ້ານຣະກຶມ ບ້ານຣະກຶມ. ບ້ານລະທາງແວດ ຢູ່ບ້ານທາງໂພນນະ. ໂອ້ຍ ນີ້ແຫຼະ ໄປ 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 ໄປ. ຂ້ອຍຢູ່ບ້ານຣະກຶມນະ. ເມືອງນອງ. ເມືອງນອງແຫຼະ. ເມືອງນອງ. ໂດຍ. ພີ່ນ້ອງ. ອ້າວ ໂອເຄພີ່ນ້ອງ ມາວິເຄາະກັນເຮົາບາດນີ້ເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເບິ່ງແລ້ວເນາະ ຫຼັງຈາກທີ່ເຂົ້າໄປເບິ່ງໄປຊົມແລ້ວກະ ຄວາມຮູ້ສຶກເປັນຈັ່ງໃດນະຄັບ? ຄືຄົນທີ່ບໍ່ມີກໍບໍ່ມີອີ່ຫຼີເດ້ພີ່ນ້ອງເອີຍເນາະ. ແລະ ຕູ້ຄຳກໍຢາກຮູ້ເນາະ ສົງໄສພີ່ນ້ອງ ສົງໄສວ່າພາສາຂອງເພິ່ນນີ້ເນາະ ພາສາທາງລາວເທິງເຮົານີ້ ບາງຄົນວ່າເປັນພາສາດຽວກັນກັບພາສາຂະເໝນເນາະ ຢ່າງເຊັ່ນ ບຸລີລຳເນາະ ຫຼືວ່າທາງລາວເທິງນີ້ ພາສານີ້ຟັງກັນເຂົ້າໃຈ ເພິ່ນວ່າ. FC ຂອງຕູ້ຄຳເນາະ ຂໍອະນຸຍາດນຳ ຖ້າວ່າໄດ້ເບິ່ງຄລິບນີ້ແລ້ວເນາະ ໄດ້ເບິ່ງຄລິບນີ້ແລ້ວ FC ຂອງຕູ້ຄຳເປັນຄົນຂະເໝນ ຫຼືເປັນຄົນບຸລີລຳ ຫຼືວ່າເປັນພາສາທີ່ວ່າທາງລາວເທິງເຮົານີ້ໄດ້ເວົ້າ ແລະ ທາງນີ້ເຂົ້າໃຈນີ້ ຄອມເມັນມາເດີພີ່ນ້ອງເດີເນາະ. ມີຄົນຮູ້ບໍ່ພີ່ນ້ອງເອີຍເນາະ? ເພາະວ່າຕູ້ຄຳກໍໄດ້ຍິນເນາະ ໄດ້ຟັງ ຫຼືວ່າຫຼາຍໆຄົນເວົ້າຕໍ່ປາກກັນມາວ່າ ພາສານີ້ນະ ເປັນພາສາຂອງພີ່ນ້ອງທາງຝັ່ງໄທເຮົານີ້ແຫຼະເນາະ ພີ່ນ້ອງທາງບຸລີລຳ ຫຼືວ່າແຖວຂະເໝນ ພີ່ນ້ອງເອີຍເນາະ. ຄອມເມັນມາພີ່ນ້ອງ ຜູ້ໃດທີ່ເປັນ FC ພາສານີ້ເນາະ ຟັງຮູ້ເລື່ອງບໍ່ ເຂົ້າໃຈບໍ່ເນາະ ພີ່ນ້ອງເນາະ. ເບິ່ງນີ້ກະໄດ້ທັງຄວາມສະໜຸກ ໄດ້ທັງຄວາມຮູ້ ໄດ້ທັງຄວາມໜ້າສົງສານເນາະພີ່ນ້ອງ ປະປົນກັນໄປເບິດເລີຍພີ່ນ້ອງເອີຍເນາະ. ແລກໆເບິ່ງນີ້ ບາງຄົນກໍເບິ່ງແລ້ວກໍນ້ຳຕາໄຫຼຊຶມເນາະ ຄິດໃສ່ບາງເທື່ອ ພາບບາງພາບມັນກໍຕຳກັບເຮົາ ຕຳກັບເຮົາພີ່ນ້ອງ ຕຳໃຈເຮົາ ກະທຳໃຫ້ກະຕຸ້ນຈິດວິນຍານຂອງມະນຸດເຮົານີ້ໄດ້ຄິດເຖິງພາບທີ່ຕຳ ສຽງທີ່ຕຳໃຈເຮົາ ທີ່ເຮົາເຄີຍເຈີມາໃນປະສົບການຊີວິດເຮົາພີ່ນ້ອງເອີຍເນາະ ຢາກຄ້າຍໆກັນ ບາງຄົນກໍເຖິງຂັ້ນນ້ຳຕາໄຫຼນຳເນາະ ຄ້ອຍນຳພີ່ນ້ອງເອີຍ ແຕ່ມາເບິ່ງໄປເລື້ອຍໆ ມັນກໍມີບົດຫົວເລາະເນາະ ແລ້ວກໍບົດໄຫ້ ບົດຂຳ ຫຼາຍໆບົດພີ່ນ້ອງເອີຍເນາະ ສຳລັບທາງພາສາພີ່ນ້ອງເຮົາທາງລາວເທິງພີ່ນ້ອງເອີຍເນາະ ແຕ່ວ່າຕູ້ຄຳກໍບໍ່ຮູ້ເດ້ ຕູ້ຄຳກໍວ່າບໍ່ຮູ້ຄືກັນວ່າເພິ່ນເວົ້າອີ່ຫຍັງເນາະ ຕູ້ຄຳເວົ້າໄດ້ແຕ່ພາສາລາວ ພາສາໄທເນາະ ພາສາອັງກິດກໍນິດໜ້ອຍພີ່ນ້ອງ ຫຼືວ່າບໍ່ໄດ້ເລີຍແຫຼະເນາະ ພາສາອັງກິດກໍໄດ້ ນີ້ແຫຼະພີ່ນ້ອງເອີຍເນາະ ເຮົາເບິ່ງເຮົາກະໄດ້ຂໍ້ຄິດ ແລະກະໄດ້ກຳລັງໃຈ ໃຫ້ກຳລັງໃຈຜູ້ທີ່ກຳລັງທໍ້ຢູ່ເນາະພີ່ນ້ອງເນາະ ຜູ້ທີ່ກຳລັງທໍ້ຢູ່ນະ ໄດ້ເບິ່ງຄລິບນີ້ແລ້ວພີ່ນ້ອງເອີຍເນາະ ຈົ່ງສູ້ ຈົ່ງຢ່າທໍ້ ຢ່ານ້ອຍໃຈເນາະ ໃຫ້ກຳລັງໃຈເຈົ້າຂອງເນາະ ຄົນທີ່ລຳບາກກວ່າເຮົານີ້ກໍຍັງມີພີ່ນ້ອງເອີຍເນາະ ຢ່າງເຊັ່ນເບິ່ງຄລິບນີ້ພີ່ນ້ອງ ເຂົ້າຊິກິນກໍຍັງບໍ່ມີເນາະ ເຮົາໄດ້ເບິ່ງໄດ້ເຫັນແລ້ວກະລຸໂຕນໜ້າສົງສານເພິ່ນໄດ໋ພີ່ນ້ອງເອີຍເນາະ ເຮັດຈັ່ງໃດພີ່ນ້ອງ ມີແຕ່ຊ່ອຍໃຫ້ກຳລັງໃຈ ຊ່ອຍໃຫ້ກຳລັງໃຈ ຊ່ອຍເວົ້າ ຊ່ອຍປອບກັນນີ້ແຫຼະພີ່ນ້ອງເອີຍເນາະ ແຕ່ຕູ້ຄຳຄິດວ່າສາຍບຸນເຂົ້າໄປຮອດແລ້ວ ຮັບຮອງວ່າມີເຂົ້ານ້ຳກິນຕະຫຼອດຊີວິດແນ່ນອນເນາະ ເພິ່ນຊ່ອຍເຖິງແນ່ນອນ ທາງສາຍບຸນຂອງບ້ານໂຄກໃຫຍ່ພີ່ນ້ອງ ເພິ່ນເຕັມທີ່ຢູ່ແລ້ວເນາະ ຂອບຄຸນຂອບຄຸນເພິ່ນເນາະ ທີ່ເຂົ້າໄປຊ່ອຍເຫຼືອຜູ້ທີ່ຕົກທຸກໄດ້ຍາກລຳບາກ ແຖວຊົນນະບົດເນາະ ແຖວເໜືອ ຫຼືວ່າແຖວໃຕ້ ແຖວກຳລັງລຳບາກຫັ້ນແຫຼະພີ່ນ້ອງເອີຍເນາະ ແຫ່ງ ສປປ ລາວ ພີ່ນ້ອງເອີຍ ທາງປະເທດລາວເຮົາເນາະ ກໍມີສາຍບຸນນີ້ແຫຼະເນາະ ຢູທູບເບີສາຍບຸນນີ້ເຂົ້າໄປຊ່ອຍເຫຼືອ ຊ່ອຍເຫຼືອຈັ່ງໃດ ກໍຊ່ອຍຈາກໜັກໃຫ້ກາຍເປັນເບົາເນາະ ຈາກເບົາກໍຄືມີຢູ່ມີກິນເລີຍພີ່ນ້ອງເອີຍເນາະ ເບິ່ງແລ້ວກໍຫົວເລາະຂຳໄປນຳພີ່ນ້ອງເອີຍເນາະ ເອົາພີ່ນ້ອງ ສຳລັບຄລິບນີ້ນະ ກະເປັນຄລິບຂອງບ່າວລີເນາະ ນ້ອງບ່າວຕຽງທອງ Channel ພີ່ນ້ອງເອີຍເນາະ ຄືຕູ້ຄຳ ກະຄືເວົ້າໃຫ້ຕູ້ຄຳສົງໄສເນາະ ສົງໄສວ່າທຸກຄົນເນາະ ກະຄືຊິຮູ້ວ່າພາສານີ້ນະ ເປັນພາສາທາງລາວເທິງ ຊົນເຜົ່າລາວເທິງເນາະ ຕູ້ຄຳກໍໄດ້ຍິນໄດ້ຫຼາຍຄົນເວົ້າເນາະ ແລ້ວກະທາງຝັ່ງນີ້ແດ່ ຝັ່ງນັ້ນແດ່ເນາະ ເພາະວ່າເມື່ອກ່ອນນະ ຕູ້ຄຳມາທຳງານ ແລ້ວກະເຄີຍມີໝູ່ມີພວກເຈີກັນເນາະ ໝູ່ທາງຂະເໝນບຸລີລຳເນາະ ຄົນບຸລີລຳ ຫຼືວ່າທາງລາວເທິງ ມາຢູ່ເຮັດວຽກເຮັດງານນຳກັນ ແລະ ມື້ນັ້ນພາກັນໄປຕົກປາພີ່ນ້ອງເອີຍເນາະ ໄປຕົກປາ ຫຼືວ່າໄປນັ່ງຫຼິ້ນຢູ່ແມ່ນ້ຳເຈົ້າພະຍາ ແຕ່ວ່າໝໍອັນລາວເທິງນີ້ເນາະ ໝໍລາວເທິງສອງຄົນໝູ່ເພິ່ນ ແລ້ວກະໝໍຂະເໝນອີກຜູ້ໜຶ່ງເນາະ ແລ້ວກະພີ່ນ້ອງໄທຜູ້ໜຶ່ງ ຄົນບຸລີລຳ ພີ່ນ້ອງເອີຍເນາະ ເພິ່ນຄຸຍກັນບາດນີ້ ຕູ້ຄຳບໍ່ຮູ້ ມີຕູ້ຄຳຜູ້ດຽວເນາະ ທີ່ວ່າບໍ່ຮູ້ ພວກເພິ່ນນະສາມຄົນນະຮູ້ ສີ່ຄົນນະຮູ້ ພີ່ນ້ອງວ່າພາສາທີ່ເພິ່ນຄຸຍກັນນະ ເພິ່ນເຂົ້າໃຈເນາະ ບາງຄົນກໍຮູ້ເລື່ອງເປັນບາງຄຳ ເພິ່ນວ່າ ນີ້ແຫຼະພີ່ນ້ອງ ຕູ້ຄຳກໍຄິດວ່າ ມັນເປັນພາສາດຽວກັນແທ້ບໍ່ເນາະ ແລະ ເຂົ້າໃຈກັນອີ່ຫຼີບໍ່ ພີ່ນ້ອງເອີຍ ຈະເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ ສຳລັບເລື່ອງນີ້ ພີ່ນ້ອງເອີຍ ກະສົງສານກໍສົງສານເນາະ ໃຫ້ກຳລັງໃຈເພິ່ນນັ້ນແຫຼະ ພີ່ນ້ອງ ໃສ່ເຊືອກຟາງມັດເອົາ ເສື້ອກໍມັດຫຸ້ມຫຸ້ມໄວ້ຊີ້ແຫຼະ ພີ່ນ້ອງເອີຍເນາະ ເປັນຈັ່ງໃດກໍໄປເບິ່ງໄປຊົມເນາະ ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ ຕູ້ຄຳກໍຈະໄດ້ຂໍຕົວຈົບເລີຍ ພີ່ນ້ອງເອີຍເນາະ ກ່ອນອື່ນພີ່ນ້ອງ ຂໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເນາະ ເບິດທຸກຄົນທຸກທ່ານທີ່ເຂົ້າມາຊົມມາເບິ່ງເນາະ ແລ້ວກະກົດໄລກົດແຊກົດຕິດຕາມໃຫ້ຕູ້ຄຳ ແລະ ທີ່ສຳຄັນກົດເບິ່ງໂຄສະນາໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆເດີເນາະ ພີ່ນ້ອງເນາະ ອັນໃດທີ່ຕູ້ຄຳເວົ້າບໍ່ມ່ວນ ສຽງບໍ່ຊັດເຈນ ກະກາບຂໍໂທດຂໍອະໄພນຳເດີເນາະ ບາງເທື່ອຕູ້ຄຳກະອາດຊິຮູ້ເທົ່າບໍ່ເຖິງການນະຄັບນະ ເນາະ ກະຊ່ວຍບອກຊ່ວຍສອນກັນໄດ້ ບໍ່ວ່າບໍ່ຕິພີ່ນ້ອງ ແຕ່ຢ່າເຮັດຄື FC ສາຍເຖື່ອນເນາະ ຄອມເມັນບໍ່ໄພເລາະເນາະ ຫຼືວ່າບໍ່ມ່ວນຫູ ຮຸນແຮງໄປ ເຮົາກໍນຳອອກເນາະ ພີ່ນ້ອງເນາະ ແຕ່ວ່າບາງຄົນມັນກະຫຼາຍຄົນຫຼາຍຄວາມຄິດ ຄົນເຮົາບໍ່ຄືກັນເນາະ. ຂະໜາດລີ້ນໃນປາກເຮົາກໍຍັງຄົບເນາະ ຍັງກັດລາງເທື່ອ ອີ່ຫຍັງກໍບໍ່ແນ່ນອນດອກພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ສ່ຳນີ້ເນາະ ຂອບຄຸນຂອບຄຸນຫຼາຍໆ. ຊິເປັນຈັ່ງໃດກໍໃຫ້ກຳລັງໃຈກັນຄືເກົ່າພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃຕ້ຢູ່ເໜືອ ຢູ່ກາງຢູ່ໃສກໍແລ້ວແຕ່ເນາະພີ່ນ້ອງ ໃຫ້ກຳລັງໃຈກັນຄືເກົ່າ. ໂອເຄພີ່ນ້ອງ ທຸກຄົນກໍຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.